ຮັບວ່າພະເຢຊູເຈົ້າເປັນພະບຸດຂອງພະເຈົ້າ, ພະເຈົ້າກໍດຳລົງຢູ່ໃນຜູ້ນັ້ນ ແລະ ພວກເຂົາກໍຢູ່ໃນພະເຈົ້າ. ຈະເວົ້າໃນເມື່ອລະທຸກຄົນສະຫວ່າງ. ລາວອ່ານ 1 ໂຢຮັນ ບົດທີ 4 ຂໍ້ 45. ຖ້າຜູ້ໃດເຊື່ອໃນພະເຈົ້າ, First John chapter ເຊື່ອວ່າພະເຈົ້າມີຈິງ. 4 verse 15. ຜູ້ໃດທີ່ຍອມຮັບພະເຢຊູເປັນພະບຸດຂອງພະເຈົ້າ, ຜູ້ນັ້ນກໍ ພະເຈົ້າຈະຊົງສະຖິດຢູ່ກັບຜູ້ນັ້ນ ແລະ ຜູ້ນັ້ນຈະຕັ້ງຢູ່ໃນພະເຈົ້າ. ກໍໝາຍເຖິງວ່າຊີວິດຂອງພວກເຮົານີ້ແຫຼະ ຮັບເຊື່ອພະເຈົ້າແທ້ ມີຄວາມຈິງໃຈແທ້ ອະທິຖານ ທຸກມື້ທຸກວັນເຮົາກໍອະທິຖານຫາພະອົງຕະຫຼອດວ່າຊັ້ນຊະ. ເຖິງວ່າມີບັນຫາຫຍັງ ເຮົາກໍເປັນພະເຈົ້າຂອງເຮົາແລ້ວເດ້ ອະທິຖານວອນຕະຫຼອດວ່າຊັ້ນຊະ. ຂອບຄຸນພະເຈົ້າ. ທຸກຂ້າຊຸມື້ເລີຍນະ ອະທິຖານ. ອາເມນ. ມີຄວາມສຸກ ມີຄວາມທຸກ ອະທິຖານ ຂອບຄຸນພະເຈົ້າ ຮາເລລູຢາ ຂອບຄຸນຕະຫຼອດເດ້. ແມ່ນ. ເຊື່ອເດ້. ແມ່ນ. ເຊື່ອພະອົງເຈົ້າເປັນເຈົ້າຂອງເຮົາ ກໍຕ້ອງອະທິຖານຢູ່ຫັ້ນແຫຼະ ໃຫ້ເພິ່ນຊ່ອຍ ເພິ່ນກໍຊ່ອຍຢູ່ເດ້ລະ. ຂອບຄຸນພະເຈົ້າ. ນັ້ນລະ. ອາເມນ. ຂອບໃຈ ອ້າຍໂມເຊ. ຂອບໃຈເນາະ. 1 ໂຢຮັນ ບົດທີ 4 ຂໍ້ທີ 15 ແມ່ນບໍ່? ບົດທີ 4 ຂໍ້ທີ 15. ອ່ານນຳກັນກໍໄດ້ ອ່ານນຳກັນກໍໄດ້. ຂ້ານ້ອຍກໍຊິໄປອ່ານນຳອ້າຍທອນຢູ່ພຸ້ນ. ແມ່ປ້າໄມ້ອ່ານແລ້ວ ຂ້ານ້ອຍຈັກຊິອ່ານ. 1 ໂຢຮັນ ບົດທີ 4 ຂໍ້ທີ 15 ເດ້ເນາະ. ອັນນີ້ແມ່ນບໍ່? ໂອ້ ນີ້ເດ້ ເບິ່ງໃກ້ໆເນາະ ພໍ່ແມ່ພີ່ນ້ອງ. ຢູ່ໃນຜູ້ນັ້ນ ແລະ ພວກເຂົາກໍຢູ່ໃນພະເຈົ້າ. ໂຢຮັນ ບົດທີ 4 ຂໍ້ທີ 15. ຂອບໃຈ. ລາວອ່ານລະ. ກໍເວົ້າຕາມເຮົາເຂົ້າໃຈ. ຢູ່ກັບພະເຈົ້າ ເຊື່ອໃນພະເຈົ້າ. ເຂົາເຊື່ອພະເຈົ້າ ແຕ່ວ່າເຂົາຢູ່ກັບພະເຈົ້າ. ຂອບຄຸນພະເຈົ້າ. ຊິຂ້ານ້ອຍໄດ້ເນາະບັດນີ້ ຂ້ານ້ອຍຊິຢືມອ່ານຕົວນີ້ເນາະ. ຜູ້ໃດທີ່ຍອມຮັບວ່າພະເຢຊູຊົງເປັນພະບຸດຂອງພະເຈົ້າ, ພະເຈົ້າກໍຊົງສະຖິດຢູ່ໃນຜູ້ນັ້ນ ແລະ ຜູ້ນັ້ນກໍຕັ້ງຢູ່ໃນພະເຈົ້າ. ຂອບຄຸນພະເຈົ້າເນາະ. ຕາມຂ້ານ້ອຍເຂົ້າໃຈຕົວນີ້ກໍແບບວ່າ ຄັນເຮົາມີຄວາມເຊື່ອເນາະ ກໍແບບທຸກຄົນໄດ້ເວົ້າມາ ໄດ້ອ່ານມາເນາະ ໄປ ຄັນເຊື່ອແລ້ວເປັນ ເຊື່ອໃນພະເຢຊູກໍເປັນພະບຸດຂອງພະເຢຊູ ເພາະວ່າພະເຢຊູເພິ່ນເປັນພະເຈົ້າ ແລະ ທຸກຄົນເຮົາກໍຢູ່ໃນເພິ່ນຫັ້ນນະ. ຢູ່ໃນພະຄຳພີກໍໄດ້ບອກເດ້ວ່າ we are one in Christ ຫັ້ນນະ ພາສາອັງກິດນະ ກໍແບບພວກເຮົາເປັນອັນໜຶ່ງອັນດຽວກັນຢູ່ໃນພະເຢຊູຫັ້ນນະເນາະ ແລະ ເຮົາຊິເຫັນຜົນດ້ວຍຄວາມເຊື່ອເນາະ ເພາະວ່າຖ້າເຮົາບໍ່ເຊື່ອ ເຮົາກໍບໍ່ເຫັນຜົນ. ຖ້າເຮົາຍັງ ເຂົາເອີ້ນວ່າເດົາຫັ້ນນະ ເດົາ ເດົາແປວ່າສົງໄສ ໂດຍສົງໄສ ຄັນເຮົາຍັງສົງໄສຢູ່ ເຮົາກໍບໍ່ເຫັນຜົນ ເພາະວ່າຄວາມເຊື່ອນີ້ເພິ່ນຕ້ອງໃຫ້ແໜ້ນແຟ້ນ ແບບເຊື່ອຈິງ ເຊື່ອຈັງ ເຊື່ອອີ່ຫຼີຫຼໍຫັ້ນນະ ແລ້ວເຮົາຊິເຫັນຜົນນະ. ແບບຂ້ານ້ອຍກໍເຄີຍເປັນເນາະ ຕອນຂ້ານ້ອຍ ແຕ່ກີ້ຂ້ານ້ອຍຢູ່ເມືອງລາວ ຂ້ານ້ອຍບໍ່ເຄີຍຮູ້ພະເຢຊູ ແລ້ວກໍບໍ່ເຄີຍມີຜູ້ໃດເວົ້າເລື່ອງພະເຢຊູສູ່ຂ້ານ້ອຍຟັງເນາະ ແລ້ວຂ້ານ້ອຍກໍບໍ່ຮູ້ເວົ້ານຳພະເຢຊູ ຂ້ານ້ອຍບໍ່ຮູ້ເດ້ເນາະ ແລ້ວຂ້ານ້ອຍກໍບໍ່ເຊື່ອ ແລ້ວຂ້ານ້ອຍກໍບໍ່ຮູ້ ແລ້ວຂ້ານ້ອຍກໍບໍ່ຟັງ ເພາະວ່າບໍ່ເຄີຍໄດ້ຍິນຫັ້ນນະ. ບັດຂ້ານ້ອຍມາເມກາເນາະ ບັດນີ້ເນາະ ລຸງຂ້ານ້ອຍພາໄປໂບດແຫຼະ ແລະ ພາໄປໂບດ ແລ້ວບັດນີ້ມີໂບດເມກາກັບໂບດລາວເນາະ ທຳອິດກໍໄປໂບດເມກາ ຂ້ານ້ອຍກໍຟັງບໍ່ເຂົ້າໃຈ ເພາະວ່າບໍ່ຮູ້ພາສາອັງກິດຫັ້ນນະເນາະ. ບັດນີ້ໄປໂບດລາວ ແລ້ວກໍເຂົ້າໃຈ ເພາະວ່າຮູ້ຈັກອ່ານພາສາລາວຫັ້ນນະເນາະ ຂຽນພາສາລາວກໍເປັນ ແລ້ວກໍໄປຟັງ ຟັງແລ້ວຂ້ານ້ອຍກໍເກີດມາ ເຮັດໃຫ້ຂ້ານ້ອຍຄິດ ຕອນຂ້ານ້ອຍມາຢູ່ສູນຟີລິບປິນ ເຂົາເຈົ້າສາຍໜັງເລື່ອງພະເຢຊູ ສຳລັບຜູ້ທີ່ເຊື່ອ ແລ້ວເຂົາເຈົ້າກໍຕາບອດກໍເຫັນຮຸ່ງຫັ້ນນະ ຫຼັງກົງກໍຫຼັງຊື່ ແລ້ວກໍຜູ້ຕາຍແລ້ວກໍຄືນມາ ຜູ້ເປັນຂີ້ຄູດກໍຫາຍດີຂີ້ຄູດເນາະ. ແລ້ວບັດນີ້ອັນນັ້ນນະ ຂ້ານ້ອຍລະເຫັນວ່າ ອ້າວ ເຂົາເຈົ້າເປີດເປັນພາສາອັນນ່າ ເປັນພາສາຟີລິບປິນ ແລະ subtitle ພາສາອັງກິດ ຂ້ານ້ອຍພັດຄົນລາວເວົ້າພາສາລາວເນາະ. ຂ້ານ້ອຍເບິ່ງເອົາແຕ່ຮູບ ແລ້ວຂ້ານ້ອຍກໍເຫັນວ່າພະເຢຊູນີ້ດີ ມີແຕ່ຊ່ອຍຄົນ ເອົາອາຫານໃຫ້ຄົນກິນ ຊ່ອຍຄົນໃຫ້ດີ ຂາເປ້ຍກໍແລ່ນໄດ້. ບັດແລ້ວສຸດທ້າຍລະຄືມາເອົາຫອກມາແທງຂ້າງ ຄືເອົາໜາມໝາກຈັບມາໃສ່ຫົວ ຄືເອົາຄຶງໄມ້ກາງເຂນ. ຂ້ານ້ອຍບໍ່ເຂົ້າໃຈ ຂ້ານ້ອຍກໍໄຫ້ເດ້ ຂ້ານ້ອຍໄຫ້ວ່າ ໂອ້ ພະເອກນີ້ຈະແມ່ນລາວດີ ເປັນຫຍັງເຂົາເຈົ້າຄືຂ້າລາວ? ຂ້ານ້ອຍວ່າພະເອກນີ້ດີ ບໍ່ໄດ້ເຮັດຫຍັງໃຫ້ຜູ້ໃດ ເຂົາກໍຄືມາຂ້າລາວແບບຊີ້. ຂ້ານ້ອຍບໍ່ເຫັນແນວຜິດຫັ້ນນະ ແລ້ວຂ້ານ້ອຍກໍເດົາເອົາຫັ້ນນະ ຂ້ານ້ອຍບໍ່ຮູ້ດອກວ່າເປັນພະເຈົ້າເນາະ ເພາະວ່າບໍ່ຮູ້ອ່ານ ບໍ່ຮູ້ຂຽນພາສາອັງກິດ ເບິ່ງຮູບເງົາລ້າໆ ແລ້ວຂ້ານ້ອຍກໍໄຫ້ ໄຫ້ອີ່ຕົນລາວຫັ້ນນະ ວ່າ ໂອ້ ລາວດີ ແລ້ວບັດແລ້ວຄື ບັດສຸດທ້າຍແລ້ວລາວຂຶ້ນສະຫວັນ ເຫາະຂຶ້ນໄປ ອ້າວ ຂ້ານ້ອຍວ່າ ໂອ້ ກໍແມ່ນ ອັນນີ້ກໍຊິແມ່ນພະເຈົ້າຕິຊັ້ນເນາະ. ບໍ່ຮູ້ພາສາ ກໍເດົາເອົາຫັ້ນນະ. ບັດມາໂບດ ບັດມາອາເມລິກາ ແລ້ວລຸງທົມເວົ້າເລື່ອງພະເຢຊູສູ່ຟັງ ແລ້ວກໍໄປໂບດ ແລ້ວກໍໄປຮຽນພະຄຳພີ ແລ້ວກໍມາເຊື່ອພະເຢຊູ ແລ້ວກໍໄດ້ເຫັນຜົນວ່າພະເຢຊູເຮັດໃຫ້ບໍ່ອຸກອັ່ງຫັ້ນນະ. ແຕ່ກີ້ຂ້ານ້ອຍອຸກ ຂ້ານ້ອຍຢາກຂ້າຕົວຕາຍເນາະ. ບັດແລ້ວມາຮູ້ພະເຈົ້າ ແລ້ວມາເປັນລູກພະເຈົ້າ ແລ້ວກໍໄດ້ຮູ້ວ່າ ຫັ້ນແຫຼະ. ອ້າຍອ່ານອີກເທື່ອ ອ້າຍອ່ານອີກເທື່ອໜຶ່ງດູ ອ້າຍອ່ານອີກເທື່ອໜຶ່ງດູ ອ່ານໃຫ້ອີກແດ່ ເພາະມັນກ່ຽວພັນກັນເດ້. If anyone confesses that Jesus is the Son of God, God abides in him, Amen. and he in God. ຮາເລລູຍາ. ຊິ ຂ້ານ້ອຍກໍມາເຊື່ອວ່າ ໂອ້ ພະເຢຊູເປັນພະເຈົ້າ ແລ້ວບັດນີ້ຂ້ານ້ອຍກໍຢູ່ນຳພະເຈົ້າ ແລ້ວຊິເປັນແມ່ນຫຍັງ ຂ້ານ້ອຍກໍຮູ້ສຶກວ່າ ຄັນຄົນດ່າຄົນປ້ອຍ ຫຼືວ່າເຂົາເວົ້າໃຫ້ ຂ້ານ້ອຍກໍຂອບຄຸນພະເຈົ້າ ເພາະວ່າພະເຈົ້າຢູ່ໃນເຮົານະ ພະເຈົ້າຊ່ອຍ ພະເຈົ້າຊ່ອຍໃຫ້ມີຄວາມອົດທົນຫັ້ນນະ. ແລ້ວກໍຄັນສົມມຸດວ່າຮຽນພາສາອັງກິດບໍ່ໄດ້ ເຮັດໂຮມເວີກບໍ່ໄດ້ ຂ້ານ້ອຍກໍບໍ່ໄຫ້ ຂ້ານ້ອຍກໍຂໍພະເຢຊູຊ່ອຍຫັ້ນນະ. ແລ້ວບັດນີ້ໂຮມເວີກຫຼາຍເດ້ເນາະ ເຮົາເປັນຄົນມາໃໝ່ ເຮົາບໍ່ຮູ້ພາສາ ແລ້ວມີການບ້ານຫຼາຍຫັ້ນນະ ເຮົາຕ້ອງເຮັດໃດ໋ ຄັນເຮົາບໍ່ເຮັດເຮົາກໍບໍ່ຮູ້ແມ່ນບໍ່. ແຕ່ກີ້ຂ້ານ້ອຍອຸກ ບໍ່ຮູ້ຈັກເຮັດເນາະ. ຊິເວົ້າສູ່ຟັງເລື່ອງລັດຄາລິຟໍເນຍເດີ. ລັດຄາລິຟໍເນຍກັບລັດແຕ່ລະລັດໃນແຜນທີ່ອາເມລິກາຫັ້ນນະ ນາຍຄູວ່າໃຫ້ຈຳເອົາວ່າລັດຄາລິຟໍເນຍເປັນແນວນີ້ ລັດໂອໄຮໂອເປັນແນວນີ້ ເທັກຊັສເປັນແນວນີ້ ແລະນາຍຄູໃຫ້ຮຽນແບບໜຶ່ງ ແລ້ວຂ້ານ້ອຍຈື່ເອົານຳເບີມັນເນາະ ຈື່ນຳເບີ ມາເຂົ້າຮຽນໃໝ່ນີ້ ຈື່ນຳເບີ ແລ້ວບັດມາເສບ ບັດມາສອບ ແລ້ວຂ້ານ້ອຍເອົານຳເບີຕົວເກົ່າໃສ່ ແລ້ວຂ້ານ້ອຍບໍ່ຮູ້ວ່າຄາລິຟໍເນຍຫັ້ນ ນາຍຄູປ່ຽນຈາກນຳເບີ 1 ມາເປັນນຳເບີ 2 ແລະເທັກຊັສຫັ້ນເພິ່ນປ່ຽນຈາກເບີ 2 ເປັນເບີ 5 ນະ. ຂ້ານ້ອຍບໍ່ຮູ້ນະ ຂ້ານ້ອຍກໍເອົາເບີຄືເກົ່າໃສ່ເບິດ ແລ້ວບໍ່ໄດ້ F ເນາະ. ອ້າວ ຂ້ານ້ອຍວ່າ ຂ້ານ້ອຍມາເວົ້ານຳຄົນແມັກເພື່ອນ ບໍ່ຮູ້ພາສາເນາະ. ຂ້ານ້ອຍວ່າ ຂ້ານ້ອຍຮຽນໝົດຄືນ ຈື່ໄດ້ໝົດທຸກແນວນີ້ ຂ້ານ້ອຍກໍເອົາແນວມາຮຽນມາໃຫ້ເບິ່ງ ແລ້ວວ່າ ໂອ້ ບໍ່ແມ່ນແບບຊີ້ ເຈົ້າບໍ່ຕ້ອງຈື່ນຳເບີມັນ ເຈົ້າຕ້ອງຈື່ວ່າລັດຄາລິຟໍເນຍມັນຢູ່ໃສ ລັດເທັກຊັສມັນຢູ່ໃສ ລັດໂອໄຮໂອມັນຢູ່ໃສ ເຈົ້າຕ້ອງຮູ້ຈັກ ແລະນຳເບີທີ່ເພິ່ນໃຫ້ນະ ເຈົ້າຕ້ອງເບິ່ງວ່າລັດອັນຫຍັງ. ໂອ້ ຂ້ານ້ອຍວ່າ ບັດນີ້ລະ ອັນນີ້ເວົ້າເລື່ອງອັນທີ່ວ່າມາຮູ້ພະເຢຊູ ແລ້ວບັດພະເຢຊູມາໃຫ້ກຳລັງໃຈ ແລ້ວເຮົາບໍ່ອຸກຫັ້ນນາ. ເພາະວ່າບັດເຮົາຢູ່ນຳພະເຢຊູ ແລ້ວເຮົາກໍຮູ້ວ່າເຮົາມີພະລັງຂຶ້ນ ມີສະຕິປັນຍາຂຶ້ນ ແລ້ວກໍມີຄວາມອົດທົນຂຶ້ນ ແລ້ວກໍໄດ້ຮູ້ວ່າ ພະເຢຊູຊ່ອຍເຮົາ ຖ້າບໍ່ມີພະເຢຊູຊ່ອຍນີ້ ເຮົາກໍອຸກໃຈ ແລ້ວເຮົາກໍຂ້າຕົວຕາຍໄປຊີ້ນະເນາະ. ແລ້ວບັດເຮົາບໍ່ຮູ້ພະເຢຊູ ແລ້ວເຮົາກໍເຊົາອຸກໃຈ ແລ້ວເຮົາກໍບໍ່ຄິດຂ້າຕົວຕາຍ ເຮົາກໍຄິດດີໃຈ ແລ້ວກໍຄິດວ່າມີກຳລັງຂຶ້ນ ແລ້ວກໍມີພະລັງຂຶ້ນ ການຮຽນ ການຢູ່ເຢັນທຸກມື້ນີ້ນະ ຢູ່ທຸກມື້ນີ້ກໍແບບມີພະລັງ ຍ້ອນພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າຢູ່ນຳເຮົາ ແລະເພິ່ນຊ່ອຍຊີ້ນຳເຮົາ ເພິ່ນຊ່ອຍນຳພາເຮົາ ເພິ່ນຊ່ອຍໃຫ້ກຳລັງໃຈເຮົາ ແລ້ວກໍເພິ່ນເປັນຜູ້ທີ່ວ່າ ເພິ່ນເປັນຜູ້ໃຫ້ກຳລັງໃຈ ໃຫ້ເຮົາຮູ້ວ່າ ຖ້າບໍ່ມີຜູ້ໃດຮັກເຮົາ ຖ້າມີແຕ່ຄົນເວົ້າຂວັນເຮົາ ກໍຊ່າງເຂົາ ໃຫ້ເຂົາເວົ້າ ໃຫ້ເຮົາຮູ້ວ່າພະເຢຊູຮັກເຮົາ ພະເຢຊູບໍ່ເວົ້າຂວັນເຮົາ ພະເຢຊູບໍ່ຕິເຮົາ ພະເຢຊູຮັກເຮົາ. ເຮົາຊິເປັນຄົນແນວໃດ ຄົນມົ້ງ ຄົນລາວ ຄົນດຳ ຄົນຂາວ ຄົນແມັກ ພະເຢຊູກໍຮັກເຮົາເນາະ. ແລ້ວບັດນີ້ເຮົາມາຢູ່ກັບພະເຢຊູລະ ເຮົາບໍ່ແມ່ນຄົນດຽວ ເຮົາຢູ່ເປັນສອງຄົນ ແປວ່າເຮົາບໍ່ເຄີຍຢູ່ຄົນດຽວ ເພາະວ່າພະເຢຊູ ເຮົາມີຄວາມເຊື່ອໃນພະເຢຊູ ແລະພະເຢຊູ ພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້ານະ ສະຖິດຢູ່ໃນໃຈເຮົາ ແລະເຮົາເປັນສອງຄົນເນາະ ພໍ່ແມ່ພີ່ນ້ອງ. ຄົນໜຶ່ງກໍແມ່ນເຮົາເປັນມະນຸດນີ້ ຜູ້ໜຶ່ງເປັນພະວິນຍານບໍລິສຸດຂອງອົງພະເຢຊູເຈົ້າຢູ່ນຳພວກເຮົາຫັ້ນນະ ແລ້ວເຮົາກໍເລີຍວ່າມີກຳລັງໃຈ ແລ້ວເຮົາກໍໄດ້ຮູ້ວ່າພະຄຳຕົວນີ້ບອກວ່າ ເຮົາຢູ່ກັບພະເຈົ້າ ເຮົາບໍ່ໄດ້ຢູ່ຄົນດຽວ ພໍ່ແມ່ພີ່ນ້ອງ. ເພາະສະນັ້ນເຮົາມີຄວາມອຸກອັ່ງຫຍັງ ເຮົາຕ້ອງເວົ້ານຳພະເຈົ້າ ແລ້ວພະເຈົ້າເພິ່ນກໍຊິຊ່ອຍເຮົາລະບາຍຄວາມອຸກເຮົາ ຊ່ອຍເຮົາແກ້ບັນຫາເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ຈົນບັນຫາໝົດເນາະ. ຂອບຄຸນພະເຈົ້າ. ຂ້ານ້ອຍເຂົ້າໃຈແບບຊີ້. ເປັນຫຍັງບັນຫາມັນຈັ່ງໝົດ? ໝົດຍ້ອນຄວາມເຊື່ອ ຍ້ອນເຮົາແກ້ບັນຫາໄປເທື່ອລະໜ້ອຍ. ຄົນມະນຸດເຮົານີ້ໜີບັນຫາບໍ່ໄດ້. ຄັນເຈົ້າໜີບັນຫາ ເຈົ້າມີບັນຫາ ເຈົ້າມີບັນຫາ ເຈົ້າຕ້ອງແກ້ບັນຫາໄປເທື່ອລະໜ້ອຍ. According to the health science, whatever problem you have, you have to solve it. If you don't solve it, it build up more problem. ແບບຊັ້ນນະ. ຄົນເຮົານີ້ແປວ່າ ຄັນມີບັນຫາ ຢ່າໜີບັນຫາ ເຈົ້າຕ້ອງແກ້ບັນຫາກ່ອນ. ຫາວິທີແກ້ບັນຫາ. ອັນນ່າ ໃນຂໍ້ດຽວນີ້ເນາະ ບໍ່ ຄັນຊິເວົ້າໃນ 1968 ເນາະ ຂ້ານ້ອຍເກີດຢູ່ປະເທດລາວ ທີ່ເວົ້າມາແຕ່ທຳອິດພຸ້ນເດ້. ອ້າວ ເວົ້າໂລດ ເວົ້າໂລດ ເຮັງຢາກຟັງຢູ່ນີ້ນະ ເວົ້າໂລດ ເວົ້າໂລດ ເຮັງຢາກຟັງນີ້ນະ. 1968 ເນາະ ຂ້ານ້ອຍເກີດ ຮາເລລູຍາ ຂອບຄຸນພະເຢຊູ ໄຊຍະບູລີ. ວ້າວ ໂອເຄ ຢາກຟັງຢູ່ ຢາກຟັງຢູ່ ເວົ້າຍາວເດ້ເນາະ ເວົ້າໂລດ. ຂ້ານ້ອຍບໍ່ເວົ້າ ເປັນຊັ້ນຂ້ານ້ອຍຊິວ່າແຕ່ ເວົ້າຕາມເຈົ້າເຂົ້າໃຈ ຂໍ້ດຽວນີ້ເນາະ ຜູ້ໃດທີ່ຍອມຮັບວ່າພະເຢຊູຊົງເປັນພະບຸດຂອງພະເຈົ້າເນາະ ພະເຈົ້າກໍຈະຊົງສະຖິດຢູ່ກັບຜູ້ນັ້ນ ແລະ ຜູ້ນັ້ນກໍຕັ້ງຢູ່ໃນພະເຈົ້າເນາະ. ອັນນີ້ຄົນເຂົາເຈົ້າບໍ່ຍອມຮັບເດ້ ພໍ່ແມ່ພີ່ນ້ອງ ພວກຊົນ ພວກອັນນ່າ ມຸສລິມເນາະ ເຂົາເຈົ້າວ່າພະເຢຊູບໍ່ແມ່ນພະເຈົ້າ ເຂົາເຈົ້າວ່າພະເຢຊູເປັນແຕ່ຜູ້ທີ່ມາປະກາດພະທຳເທົ່ານັ້ນ ແບບດຽວກັບພວກເອລີຢາ ພວກແມ່ນຫຍັງເນາະ ຜູ້ທີ່ວ່າພະເຈົ້າສົ່ງມາປະກາດ ພະເຈົ້າສົ່ງມາເປັນຜູ້ອັນນ່າ ແປງທາງເນາະ ເທົ່ານັ້ນ. ເຂົາເຈົ້າບໍ່ເຊື່ອ ເຂົາເຈົ້າວ່າພະເຢຊູບໍ່ແມ່ນພະເຈົ້າເນາະ. ເພາະສະນັ້ນແລ້ວເພິ່ນບອກເຮົາຢູ່ນີ້ເນາະ ຈະແຈ້ງໃນ 1 ອັນນ່າ ໂຍຮັນ ບົດທີ 4 ຂໍ້ທີ 15 ເພິ່ນວ່າ ຖ້າຜູ້ໃດຍອມຮັບເນາະ confess ພາສາອັງກິດ ຖ້າຜູ້ໃດຍອມຮັບ confess ນີ້ກໍແປວ່າສາລະພາບຫັ້ນເນາະ ຍອມຮັບສາລະພາບວ່າແມ່ນແລ້ວພະອົງຄືພະເຈົ້າ ພະເຢຊູຄືພະເຈົ້າ ແລະ ພະເຈົ້າຈະສະຖິດຢູ່ກັບຜູ້ນັ້ນເນາະ ເພາະວ່າເຮົາຍອມຮັບເອົາພະເຢຊູແລ້ວເດ້ ແລະ ເພິ່ນຈະໃຫ້ພະວິນຍານບໍລິສຸດສະຖິດຢູ່ກັບເຮົາ ເຮົາກໍຢູ່ກັບເພິ່ນເນາະ ເພາະວ່າເພິ່ນຢູ່ນຳເຮົາແລ້ວເດ້ ແລະ ທຸກສິ່ງທຸກຢ່າງທີ່ເຮົາຈະເຮັດ ເຮົາຈະທຳ ກໍເປັນການຊົງນຳຂອງອົງພະວິນຍານບໍລິສຸດເນາະ. ເພາະສະນັ້ນແລ້ວເຮົາຈະບໍ່ໄດ້ແຍກທາງໄປທາງອື່ນ ເຮົາຈະບໍ່ໄດ້ເຮັດສິ່ງທີ່ບໍ່ດີເນາະ ເຮົາກໍຈະມີ ເຮັດຕາມນ້ຳພະໄທຂອງພະເຈົ້າທຸກຢ່າງ ຈະມີຄວາມກ້າຫານ ຄວາມອົດທົນດົນນານ ແມ່ນຫຍັງກໍມີໝົດເນາະ ຢູ່ໃນເຮົາ ເພາະວ່າພະວິນຍານບໍລິສຸດສະຖິດຢູ່ກັບເຮົາ. ເຮົາຈະບໍ່ໄປຮ້າຍໄປດ່າຜູ້ອື່ນເນາະ ຖ້າເຂົາດ່າເຮົາ ເຮົາຈະບໍ່ດ່າຄືນ. ນັ້ນລະເຮົາຈຶ່ງຮູ້ວ່າເຮົາມີພະວິນຍານສະຖິດຢູ່ກັບເຮົາ. ຄັນເຮົາຍັງໄປດ່າເຂົາເຈົ້າຄືນ ເຮົາຍັງໄປຮ້າຍເຂົາເຈົ້າຄືນ ຍັງບໍ່ທັນມີເນາະ ຍັງບໍ່ທັນມີພະວິນຍານສະຖິດຢູ່ນຳເທື່ອ. ເພາະສະນັ້ນແລ້ວ ຖ້າເຮົາຍອມຮັບເອົາ ຍອມຮັບວ່າພະເຢຊູເປັນພະເຈົ້າ ແລະ ພະວິນຍານຈະສະຖິດຢູ່ກັບເຮົາ ແລະ ເຮົາກໍຈະເຮັດທຸກຢ່າງຕາມນ້ຳພະໄທຂອງພະເຈົ້າເນາະ. ເອແມນ. ອາແມນ. ຂໍໃຫ້ພະເຢຊູໄດ້ຮັບກຽດທີ່ຢູ່ນຳພວກຂ້ານ້ອຍ ພະເຢຊູ. ຢາກເວົ້າແນວໃດກໍໄດ້ ບໍ່ໄດ້ມີຄວາມຜິດ ເລື່ອງເປັນພະຍານຂອງພະເຈົ້າ ພະເຈົ້າໄດ້ຮັບກຽດ. ໂອເຄເນາະ ເອແມນ. ເຮົາກໍຊິຮຽນແບບຊີ້ໄປກ່ອນເນາະ ຈົນກວ່າວ່າພວກນັ້ນກັບມາແຕ່ລາວ ແລ້ວຂ້ານ້ອຍຈັ່ງຊິເຮັດ ແລ້ວຂ້ານ້ອຍຈັ່ງຊິເຮັດອັນນ່າ ບົດຮຽນຂອງເຮົາເນາະ. ລາວບໍ່ຮູ້ວ່າລາວຊິມາຍາມໃດເນາະ that's why ລາວຊື້ແຕ່ one way ແລ້ວລາວຢາກມາຍາມໃດລາວກໍຊື້ໂລດ ລາງເທື່ອກໍຊິມາໄວໆ ນີ້ກໍບໍ່ຮູ້ຈັກເນາະ. ຂ້ອຍກໍຄິດວ່າ Yeah ລາງເທື່ອລາວກໍຊິມາໄວກ່ອນເດືອນໜຶ່ງ ເຈົ້າຮູ້ບໍ່ ລາວເຮັດຄືພະເຢຊູ ແບບພະເຢຊູມາມື້ໃດບໍ່ຮູ້. ມັນອາດຈະແພງກວ່າໜ້ອຍໜຶ່ງ ແຕ່ມັນງ່າຍເນາະ ຢາກມາຍາມໃດກໍຊື້ເອົາມາເລີຍ. ບັດນີ້ໂຕເຮົາທີ່ເຮົາຊື້ວ່າມີວັນກັບຫັ້ນ ຄັນເຮົາໄປຢາກກັບກ່ອນເວລາຊີ້ ເຂົາເຈົ້າໃຫ້ຊື້ໂຕໃໝ່ເດ້ ເຂົາເຈົ້າ ສ່ວນຫຼາຍເຂົາເຈົ້າວ່າເນາະ ບໍ່ໄດ້ ໃຊ້ບໍ່ໄດ້ ຊື້ໂຕໃໝ່ເລີຍ. ມັນກໍເຮັດຈັ່ງຊີ້ກໍດີຄື ກັນ ລາວເຮັດຫັ້ນຖືກແລ້ວ ບັດຢາກມາຈັ່ງຊື້. ໂອເຄເນາະ ເຮົາກໍຊິອະທິຖານປິດ ແລ້ວກໍກັບບ້ານມື້ນີ້. ໂອເຄ ຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊະບິດາເຈົ້າ ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງໄດ້ຍອມຮັບ ໄດ້ຍອມຈຳນົນຕໍ່ພະອົງ ໄດ້ໃຫ້ພວກຂ້ານ້ອຍໄດ້ຮັບເອົາພະອົງ ພະເຢຊູນັ້ນເປັນພະເຈົ້າຂອງພວກຂ້ານ້ອຍ ເພື່ອພວກຂ້ານ້ອຍຈະໄດ້ມີພະວິນຍານບໍລິສຸດສະຖິດຢູ່ກັບພວກຂ້ານ້ອຍ ແລະ ພວກຂ້ານ້ອຍຈະໄດ້ເຮັດທຸກຢ່າງຕາມນ້ຳພະໄທຂອງພະອົງ. ຂອບພະຄຸນສຳລັບຄວາມຮັກຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບພະຄຸນພະອົງສຳລັບການເບິ່ງແຍງດູແລຊ່ອຍເຫຼືອພວກຂ້ານ້ອຍທຸກໆເວລາ ທຸກໆນາທີ. ແລະ ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ເລີກລາກັນກັບສູ່ບ້ານເຮືອນໃຜລາວ. ຂໍພະອົງຊົງສະຖິດນຳໜ້ານຳພາ ໃຫ້ພວກຂ້ານ້ອຍໄດ້ເດີນທາງດ້ວຍຄວາມຕະຫຼອດປອດໄພ ແລະ ມື້ຕໍ່ໆໄປພວກຂ້ານ້ອຍຈະເຮັດວຽກເຮັດງານສິ່ງໃດກໍດີ ກໍຂໍພະອົງຊົງນຳໜ້ານຳພາ ນຳທຸກຢ່າງໃຫ້ພວກຂ້ານ້ອຍໄດ້ເຮັດທຸກສິ່ງໃຫ້ເປັນທີ່ຖວາຍກຽດແດ່ພະອົງ, ທຸກສິ່ງໃຫ້ເປັນໄປຕາມນ້ຳພະໄທຂອງພະອົງ ແລະ ໃຫ້ພວກຂ້ານ້ອຍໄດ້ກັບມາຖວາຍກຽດແດ່ພະອົງຮ່ວມກັນອີກໃນອາທິດຕໍ່ໆໄປ. ພວກຂ້ານ້ອຍຮັກພະອົງ ແລະ ຂໍມອບການອະທິຖານທຸກຢ່າງນີ້ໃຫ້ກັບພະອົງ ມາໂດຍຄວາມເຊື່ອ, ຄວາມຫວັງ, ຄວາມວາງໃຈ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ.